ສະບາຍດີພີ່ນ້ອງເນາະ ພົບກັບອາລີຟາມໄກ່ຕໍ່ເນາະ. ມື້ນີ້ອາລີມາຢູ່ໝໍສວນອາລີເນາະ ວ່າຊິມາເບິ່ງວ່າ ມາຟັງຕອນເຊົ້າໆ ຕອນ 6 ໂມງພີ່ນ້ອງ ວ່າຊິມີໄກ່ປ່າຂັນບ່ອນໃດບໍ່ ເພາະວ່າມື້ອື່ນອາລີວ່າງເນາະ ມື້ອື່ນຕອນເຊົ້າອາລີວ່າງ ວ່າຊິມາລອງໄກ່ ມາຕໍ່ໄກ່ແຫຼະ ເອົາຜູ້ນຳສອງ ແຕ່ທີ່ຈິງກະຢາກເອົາໂຕນ້ອຍໄປທຸກຄົນ ເອົາໂຕ 7 ເດືອນ 8 ເດືອນໄປ ແຕ່ວ່າເຄີຍໄປຕໍ່ລະ ເຄີຍໄປຕໍ່ແລ້ວຖືກໄກ່ປ່າຕີແລ້ວເລາະລອບເລີຍເນາະ. ແລ້ວໂຕທີສອງ ໂຕທີສາມກໍຄືກັນທຸກຄົນ ຍັງບໍ່ຖືກໄດ້ຕີເທື່ອ ພຽງແຕ່ວ່າເຮົາຕໍ່ແລ້ວໄກ່ປ່າມາ ມັນກະຂົນຄໍຕັ້ງລະ ຫຍ່ອງລະ ຢ້ານເນາະ. ມື້ວັນທີ 6 ອາລີກໍໄປຕໍ່ເນາະ ໄປຕໍ່ຕອນແລງ ປະມານ 2 ໂມງອາລີໄປເນາະ ໄກ່ປ່າຂຶ້ນມາປະມານສີ່ຫ້າໂຕນີ້ແຫຼະ ໂຕຜູ້ໂຕແມ່ເນາະ. ມາແລ້ວໄກ່ຕໍ່ອາລີຢ້ານເລີຍເນາະ ບໍ່ຂັນເນາະ ມາແລ້ວມິດໆ ບໍ່ຂັນ ມີແຕ່ໄກ່ແມ່ຍ່າງມາຊຶງໆໜ້າ ແຕ່ອາລີບໍ່ຍິງເນາະ ບໍ່ຍິງ ເພາະວ່າກະວ່າໂຕຜູ້ຂຶ້ນມາແລ້ວອີຍິງ ສຸດທ້າຍໂຕຜູ້ກ່ຽວຂຶ້ນມາເທິງມັນມາ ພໍດີອາລີຍົກປືນແນວນີ້ເນາະ ເຫັນປາຍປືນອາລີເນາະ ບິນໄປວັບ ອາລີກໍເລີຍຊິເອົາພໍ່ມັນໄປບາດນີ້ ຖ້າວ່າມັນຍັງຂັນ ແຕ່ວ່າມື້ນີ້ບໍ່ຂັນເນາະ ມາຕອນ 6 ໂມງມານັ່ງຟັງ ເພາະວ່າປົກກະຕິມັນຈະຂັນຢູ່ບ່ອນຫັ້ນ ບ່ອນຫັ້ນເນາະ ແລ້ວກະເທິງຫັ້ນໂຕໜຶ່ງ ຢູ່ນີ້ສອງໂຕ ສອງໂຕ ແຕ່ວ່າໂຕນີ້ຫັ້ນສຽງ ນີ້ທຸກຄົນ ປົກກະຕິມັນຈະຂັນຢູ່ນີ້ໂຕໜຶ່ງ ຂັນໂຕນີ້ ບາງເທື່ອກະ ຄັນວ່າມີຄົນໄປຕັດໃບຕອງເນາະ ຫຼືວ່າຄົນໄປພົກຮອກ ເຂົາເຈົ້າຍິງຮອກແລ້ວມັນກໍຈະຍ້າຍໄປພຸ້ນ ເບິ່ງແຕ່ຫໍຫ້ວຍໂຕນັ້ນແຫຼະ ມັນຍ້າຍໄປພຸ້ນ. ແລ້ວທາງນີ້ ບ່ອນນີ້ອາລີຕໍ່ໄດ້ແລ້ວ ບ່ອນນີ້ຂັນໂຕດຽວເນາະ ຂັນແກ່ ອາລີຕໍ່ໄດ້ແລ້ວ ແລ້ວກະເທິງຫັ້ນ ເທິງຫັ້ນຕໍ່ໄດ້ແລ້ວ. ຖ້າມັນຊັນແບບນີ້ ອາລີຈະຕໍ່ປົງລ່າງຢ່າງດຽວເນາະ ເທິງມັນກະໄດ້ ນີ້ກະໄດ້ ບໍ່ຂັນລະ ຢູ່ນີ້ບໍ່ຂັນ. ບໍ່ຮູ້ວ່າຍັງມີໂຕຜູ້ຫຼືບໍ່ເນາະ ແຕ່ວ່າມັນບໍ່ຂັນ. ໄກ່ແມ່ໄດ້ຮູ້ວ່າມີເນາະ ແຕ່ອາລີບໍ່ຕໍ່ໄກ່ແມ່ ບໍ່ຍິງ. ມາມື້ວານ ມາວັນທີ 6 ອາລີກໍບໍ່ຍິງເນາະ ຢູ່ພຸ້ນຍັງຂັນຢູ່ ຢູ່ພຸ້ນ. ທີ່ຈິງຄັນຖ້າອາລີຍິງ ອາລີໄດ້ແລ້ວໂຕພຸ້ນນະ ແຕ່ວ່າອາລີບໍ່ຍິງເນາະ. ບັກເລື່ອງບັກງາມທຸກຄົນ ອາລີມີຄລິບຢູ່ເນາະ ລົງໄປແລ້ວຮຽບຮ້ອຍ. ແລ້ວກໍບ່ອນຫັ້ນຂັນໂຕໜຶ່ງເນາະ ຍ້ອນຂັນໂຕໜຶ່ງ ຍ້ອນຂັນໂຕໜຶ່ງ. ແລ້ວຢູ່ເທິງພຸ້ນ ຢູ່ເທິງພຸ້ນ ໂດນໆມັນມາ ມັນຂັນເທື່ອໜຶ່ງ ມັນອາດຈະຢູ່ຟາກນັ້ນ ຟາກນັ້ນ ແລ້ວມັນຂຶ້ນມາທຸກຄົນ. ແລ້ວບ່ອນນີ້ ບ່ອນນີ້ເນາະ ອາລີໄປຕໍ່ເທື່ອໜຶ່ງເນາະ ໄກ່ແມ່ເຂົ້າ ກ້ອຍໆໆ ແຕ່ເບິ່ງບໍ່ເຫັນ. ແຕ່ຄັນມາກໍຄືວ່າແຫຼະ ບໍ່ຍິງ ພໍ່ບໍ່ໃຫ້ຍິງເນາະ ລາວດ່າເນາະ. ເຂດນີ້ເນາະ ປົກກະຕິ ເພາະວ່າມັນມີສວນແຖວນີ້ ມັນຈະມີໄກ່ບ້ານ ມີໄກ່ບ້ານ ຫຼືວ່າໄກ່ຕໍ່ແຖວສວນນີ້ ແລ້ວໄກ່ມັນມັກລົງມາທາງນີ້ ແຕ່ວ່າເຂົາເຈົ້າຖາງຮຽບຮ້ອຍເນາະ ມັນກໍເລີຍບໍ່ມາແລ້ວ. ຟາກນັ້ນແທ້ບໍ່ໄດ້ໄປເນາະ ຟາກນັ້ນ ທີ່ຈິງຢາກໄປ ແຕ່ວ່າບໍ່ໄດ້ໄປ ເພາະວ່າຄົນອື່ນເຂົາໄປຕໍ່ຫຼາຍທຸກຄົນ. ອາລີຢ້ານເນາະ ເຂດທີ່ເຮົາບໍ່ເຄີຍໄປ ເຮົາກໍບໍ່ໄປ. ສ່ວນຫຼາຍອາລີຈະຕໍ່ແຖວໆນີ້ແຫຼະ ແຖວນີ້ ແລ້ວກໍຂຶ້ນມານີ້. ປີໜ້ານີ້ມີແນ່ນອນບ່ອນນີ້ ມາຂັນແທນແນ່ນອນເນາະ ກັບບ່ອນນີ້. ບ່ອນນີ້ຄັນຖ້າເຂົາເຈົ້າມາຕັດຕອງຢູ່ເທິງຫັ້ນ ມັນກໍຈະຍ້າຍໄປພຸ້ນ. ຄັນຖ້າໂດນໆເຂົາເຈົ້າບໍ່ຂຶ້ນ ແລ້ວມັນກໍມາຂັນແຖວນີ້. ໂອເຄ ເປັນແນວໃດກໍລຸ້ນເບິ່ງນຳກັນພີ່ນ້ອງ. ດຽວອາລີຈະໄປພຸ້ນຄືເກົ່າເນາະ ໄປບ່ອນເກົ່າພຸ້ນແຫຼະ ບ່ອນທີ່ວ່າໄປຕໍ່ແລ້ວມັນມາແລ້ວອາລີບໍ່ຍິງ ແລ້ວອາລີປະໃຫ້ມັນຕີ ແຕ່ມັນບໍ່ຕີຫັ້ນແຫຼະ ໂຕເກົ່າຫັ້ນແຫຼະ. ນີ້ຄືກອງຟືນທີ່ອາລີກັບພໍ່ຂົນຢູ່ໃນຫັ້ນອອກມາຢູ່ນີ້ເນາະ ເພື່ອຈະຂົນໄປທາງລົດໃຫຍ່ ແລ້ວກະເອົາລົດຕາງໄປສວນລຸ່ມເນາະ. ອາລີຈະເບິ່ງວ່າໂຕໃດທີ່ມັນແບບວ່າຍັງເຮັດຄອກໄກ່ໄດ້ ອາລີກະຈະເອົາມາເຮັດເສົາຄອກໄກ່, ໂຕໃດບໍ່ໄດ້ແລ້ວກະຊິເອົາມາປານຄັນນາ ຫຼືວ່າມາເຮັດຟືນດັງໄຟເນາະທຸກຄົນເນາະ. ມາເບິ່ງນຳກັນເນາະວ່າພໍ່ກັບອາລີຊິຂົນໝົດບໍ່ມື້ນີ້ນະ ວ່າຊິມີຄົນມາຊ່ວຍບໍ່. ມື້ເຊົ້າພໍ່ໄປບອກເຂົາເຈົ້າມາສອງຄົນ ແຕ່ວ່າບໍ່ແນ່ໃຈວ່າເຂົາເຈົ້າຊິທັນບໍ່ ເຂົາເຈົ້າຊິມາບໍ່ເນາະ. ມາເບິ່ງນຳກັນ ກອງເບີເລີເທີເລີຍທຸກຄົນ. ຕອນນີ້ກໍມີຄວາຍນ້ອຍສອງໂຕມາໃຫ້ກຳລັງໃຈເນາະ ມັນບອກວ່າສູ້ໆເດີ ຊັ້ນວ່າ. ແລ້ວຕອນນີ້ພໍ່ກໍກຳລັງມັດຢູ່ເນາະ ມັດໄວ້ ມັດໄວ້ ແລ້ວບັດນີ້ກໍຊິໃຫ້ເຂົາເຈົ້າຜູ້ທີ່ໄປບອກມື້ເຊົ້າເນາະ ມາຂົນຊ່ວຍເນາະ. ບໍ່ແນ່ໃຈຊິມາຫຼືບໍ່ ກອງເບີເລີເລີຍບາດທີນີ້. ສອງຖ້ຽວຖືວ່າ ຮ້ອນເລີຍບາດນີ້ ຂະໜາດສອງຖ້ຽວຊິໄດ້ພີ່ນ້ອງ. ນອນພັກຈັກປະມານ 4-5 ມື້ກ່ອນພີ່ນ້ອງ ເມື່ອຍໂພດ. ທຸກຄົນ ໃນທີ່ສຸດກໍສຳເລັດລຽບຮ້ອຍເນາະ ສອງພໍ່ລູກ ໄມ້ມີແຕ່ອັນເບີເລີເລີຍທຸກຄົນ. ອັນແບກໄມ້ນີ້ບໍ່ເທົ່າໃດທຸກຄົນ ເບິ່ງແຕ່ອາກາດນີ້ແຫຼະ. ໂອ້ ວ້າວເລີຍ ຄວາມຮ້ອນທຸກຄົນ ປານຕາເວັນສອງໜ່ວຍເນາະ ປະເທດລາວເນາະ. ເບິ່ງເອົາ ແລ້ວຍັງຈະເອົາໄປລົງອີກທຸກຄົນ ລົງຢູ່ສວນລຸ່ມເນາະ ໄປເບິ່ງນຳກັນ. ໂຊເຟີກໍມາລະ.